ໂດຍ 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 ອໍ ຊີ້ນໝູ ບໍ່ແມ່ນ ບໍ່ແມ່ນມານະ ບໍ່ສຸດແມ່ນບໍ່? ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຊິເປັນທັງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ທາງໂລກ ກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງ ກະມື້ນີ້ໄດ້ມາພົບມາພໍ້ກັບລຸງໜວດ ກະເຊົ້າແດ່ຈັກໜ້ອຍເນາະ ມື້ນີ້ເນາະ ມາໄວມື້ນີ້ ພີ່ນ້ອງເອີຍ. ມື້ນີ້ມາໄວກວ່າແຕ່ເກົ່າແດ່ ເພາະວ່າມາພັກຢູ່ໃກ້ ພີ່ນ້ອງເອີຍ ຊ່ວງມື້ນີ້ເນາະ ຄືມື້ຄືວານ ພັກຢູ່ແຕ່ເກົ່າແລ້ວ ພັກຢູ່ເຊໂປນ ໄກແດ່ເນາະ ເພື່ອແລ່ນລົດແລ່ນລາງມາຮອດເນາະ. ແຕ່ມື້ວານນີ້ກະ ທາງໜວດກະບໍ່ໄດ້ເຂົ້າມາອັບເດດໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ມື້ວານນີ້ກະແລ່ນໄປຫາເຂດໃໝ່ແດ່ ພີ່ນ້ອງ ພີ່ນ້ອງວ່າຊັ້ນຊະ ແລ່ນນັ້ນແລ່ນນີ້ກະເລີຍມາ ມັນກະຄ່ຳເນາະ ຄ່ຳກະເລີຍ ທາງໜວດກະບໍ່ໄດ້ອັບເດດ ມີແຕ່ທາງບ່າວບຸນບ້ານປ່າເພິ່ນເນາະ ເພາະວ່າຊັບລຸງໜວດມັນ ຖ້າວ່າ 6 ໂມງໄປແລ້ວ ລຸງໜວດຖ່າຍມັນບໍ່ຄ່ອຍເຫັນ ມັນບໍ່ແຈ້ງເລີຍພີ່ນ້ອງ ແບບມັນເປັນ ມັນມືດນະ ລຸງໜວດກະເລີຍບໍ່ໄດ້ຖ່າຍເລີຍເນາະ ໄວ້ມາຖ່າຍຕອນເຊົ້າວ່າເນາະ. ຕອນນີ້ກະຢູ່ທາງເຮືອນຂອງນ້ອງນ້ຳເພິ່ນແຫຼະພີ່ນ້ອງເອີຍ. ດຽວໄປກະ ໂອ້ ຊ່າງເພິ່ນເຮັດຕົງລູກຕິ່ງເນາະ ໂອ້ ໄວຈວດຈາດທັນໃຈ ສົມຊື່ເພິ່ນວ່າຊ່າງອ້າຍມາສີ່ຄົນພີ່ນ້ອງເອີຍເນາະ. ມາວານນີ້ຍັງທັນໄດ້ອັນນັ້ນຢູ່ ຍັງບໍ່ທັນແລ້ວເນາະ ວານນີ້ຍັງເຫຼືອເຄິ່ງໜຶ່ງພີ່ນ້ອງ ມາວານ ຕອນທີ່ມາຊ່ວງແລງໆແຫຼະເນາະພີ່ນ້ອງ ແຕ່ວ່າລຸງໜວດກະບໍ່ໄດ້ອັບເດດ ຄືຢ່າງທີ່ລຸງໜວດໄດ້ບອກໄປຫັ້ນແຫຼະ ເພາະວ່າມາຄ່ຳເນາະ. ມາບາດນີ້ແລ້ວພີ່ນ້ອງເອີຍ ແລ້ວສ່ວນທີ່ວ່າເປັນລູກຕິ່ງນະ ບໍ່ແມ່ນວ່າແລ້ວທາງຫຼັງເດີ ແຕ່ກະຍັງປ່ອງຢ້ຽມເນາະ ຍັງປ່ອງຢ້ຽມພີ່ນ້ອງ ຍັງບໍ່ໄດ້ໃສ່ ຄິດວ່າມື້ນີ້ໜ້າຊິເປັນໜ້າປ່ອງຢ້ຽມແຫຼະ ຂຶ້ນນຳແຫຼະພີ່ນ້ອງ ເບິ່ງນີ້ ເພາະວ່າຖ້າແລ້ວຈາກລູກຕິ່ງນີ້ກະຄືຊິບໍ່ມີຫຍັງແລ້ວ ຄຳຕ້ອງໃສ່ ຄືຊິເຂົ້າບານເບິ່ງ ເພາະວ່າດຽວໄປນີ້ເນາະ. ເອົ້າ ແລ້ວກະໄປເບິ່ງໄປຊົມກັນເນາະພີ່ນ້ອງເນາະ ໄປຖາມໄປໄຖ່ທາງຊ່າງເພິ່ນເນາະ ເພາະວ່າຊ່າງເພິ່ນມາແຕ່ເຊົ້າຂະໜາດເລີຍເນາະພີ່ນ້ອງເນາະ. ໄປ ເອົາເນາະພີ່ນ້ອງ ເປີດພາບມາກະຢູ່ທາງເຮືອນຂອງນ້ອງນ້ຳເພິ່ນເປັນອັນທີ່ຮຽບຮ້ອຍເນາະ. ມາກໍມາອັບເດດທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນອີກເທື່ອພີ່ນ້ອງເອີຍ. ນີ້ ອັນນີ້ຄືເພິ່ນເອີ້ນວ່າລູກຕິ່ງເນາະ ໃສ່ລູກຕິ່ງເນາະ. ເພາະວ່າມື້ວານນີ້ລຸງໜວດມານີ້ເພິ່ນຍັງນະພີ່ນ້ອງເອີຍ ສ່ວນນີ້ນະ. ອໍ ສະບາຍດີເດີຊ່າງເດີ. ໂດຍ ໂອ້ຍ ເພິ່ນພາກັນນອນຢູ່ພີ້ບໍ່ເນາະ ຄືມາແລ້ວໄວແທ້ນີ້ເຮີ. ໂອ້ຍ ຈັ່ງແມ່ນເນາະ ຜູ້ເຮັດນີ້ວ່ານານແລ້ວໄດ໋ເນາະ ຜູ້ເຫັນ ຜູ້ດົນໆກາຍມາເທື່ອໜຶ່ງວ່າແລ້ວໄວຕິ. ເນາະ ພີ່ນ້ອງ ກະຊິເຂົ້າຕົງລູກຕິ່ງເນາະ ແລ້ວກະເຮັດ ເຮັດຫ້າງ ເນາະ ຍັງກິນເຂົ້າຢູ່ຍັງນະ ແກງຜັກ ແກງຜັກ. ອໍ ສະບາຍດີເດີພໍ່ແມ່ເນາະ. ໂດຍ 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 ອໍ ຊີ້ນໝູ. ຫື ມື້ນີ້ເຂົ້າຊີ້ນໝູມື້ນີ້ ຊີ້ນໝູ ບ່າວຊຽງຊື້ແຕ່ມື້ວານນີ້. ອໍ ບ່າວຊຽງເພິ່ນມາຝາກຕອນແລງວານນີ້ບໍ່? ຕອນທ່ຽງແຫຼະ. ອໍ ຕອນທ່ຽງ. ແມ່ນ. ອໍ ຂີ້ຝຸ່ນພີ່ນ້ອງເອີຍ. ພຸ້ນທາງເທິງເນາະ ເພິ່ນນັ່ງຢູ່ເທິງລຸ່ມ. ໝາກໝີ່ນີ້ຄືຊິບໍ່ຂາດເນາະ. ບໍ່ຂາດເລີຍ. ອໍ ເປັນອາຫານຫຼັກໆເລີຍຈັກໝາກໝີ່ນີ້. ອາຫານຫຼັກໆເລີຍ. ເປັນ ມີຫຍັງໃສ່ກໍກິນ ເຂົ້າກັບໝາກໝີ່ ເຂົ້າກັບໝາກໝີ່ ກັບປີ້ງໝູນະ ເພິ່ນວ່າ ແກງຜັກອັນນ່າ ຜັກຫວານບໍ່ນີ້ນະ? ແມ່ນ ຜັກກູດ ຜັກກູດ. ແມ່ນ. ແກງບໍ່ໄດ້ໃສ່ຫຍັງບໍ່? ໃສ່ແຕ່ພິກ ເກືອ ແປ້ງນົວຊື່. ແມ່ນ. ໃສ່ຊີ້ນໝູ. ໃສ່ຊີ້ນໝູ. ໃຄຢູ່ ຍັງມີຊີ້ນໝູເນາະ. ເອົາ ສະບາຍດີເດີນະ. ໂດຍໆ. ນີ້ຄວັນພີ່ນ້ອງເອີຍ ມາທາງໝ່ອງ ກໍເລີຍຍ້າຍມາໝ່ອງຂ້າງຫຼັງ. ມື້ນີ້ອາກາດກໍໃຄແນ່ເນາະ ມື້ນີ້ເນາະ. ແມ່ນ. ບໍ່ຄ່ອຍ ບໍ່ຮ້ອນບໍ່ໜາວ. ກິນໄດ້ຄືແຂງແທ້ ແຂງ ແບບບໍ່ໄດ້ປອກເປືອກໄດ້ບໍ່? ກ້ວຍ ມັນມີບໍ່ໄດ້ເປື່ອຍ. ໝາກກ້ວຍນີ້ມາຫ້ອຍໄວ້ນີ້ ກິນແບບ ໃຜກິນກໍໄດ້ບໍ່ນີ້? ໄດ້ ກິນ ບໍ່ໄດ້ເດ້. ຮະ? ເອີຍ ກິນໄດ້ ບໍ່? ກິນບໍ່ໄດ້ເດ້. ໂອ້ ເປັນພິທີພິຕອງເພິ່ນບໍ່ນີ້ນະ? ເອີ ບໍ່ເປັນຫຍັງ. ບໍ່ ສຽມ. ຮະ? ກ້ວຍບໍ່ສຽມ. ຕັດມື້ນັ້ນນະເບິດລະ ເບິດໜ້ອຍກິນ ເບິດໜ້ອຍກິນເບິດລະ. ນີ້ກໍກ້ວຍບໍ່ສຽມວານນີ້ແຫຼະ. ອໍ ເພິ່ນມາວານນີ້. ແມ່ນ. ສຸກໄວແທ້ເນາະ. ອາກາດມັນຮ້ອນນະ ຢ່າງກ້ວຍຕຶງນະ ສຸກໄວ. ບັດຊິມາກິນເຂົ້າແລ້ວ ກັບເຂົ້າກໍເບິດແລ້ວເນາະ. ຢ່າເລີຍ ເຫຼືອບັກໝີ່ແລ້ວວະ. ເຫຼືອແຕ່ບັກໝີ່. ແມ່ນ ອາຫານຫຼັກໆເພິ່ນເດ້ນະ. ບໍ່ເປັນກິນນຳດອກຂ້ອຍ. ໄດ້ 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 ໜ່ວຍເນາະ. ເນາະ ນີ້ພີ່ນ້ອງ ເພິ່ນໃສ່ເພິ່ນຫຍັງ ໂອ້ຍ ແຕ່ຫົວໄດເພິ່ນນີ້ລະ ຢ່າແຕ່ເປັນຫົວໄດເດືອນເດ້ ຈັກໜ້ອຍນີ້ກໍໄດ້. ກ້າວ ຄືຕ້ອງກ້າວຂາຍາວໆໃຫຍ່ໆ ກ້າວສັ້ນຂຶ້ນບໍ່ໄດ້ພີ່ນ້ອງ ມັນສູງ. ນ້ຳເຢັນຢູ່ໃນພຸ້ນບໍ່? ໃນຢູ່ ມັນຮ້ອນ ມີນ້ຳເຢັນກິນເນາະ. ນ້ຳ ຢ່າງດີ. ອໍ ເພິ່ນເຮັດອັນນີ້ເນາະ ເຮັດຫຍັງນະ ເພິ່ນເຮັດຫຍັງ ໂຕະມ້າບໍ່ ເພິ່ນເອີ້ນນີ້ນະ. ບໍ່ແມ່ນ ບໍ່ແມ່ນໂຕະມ້ານະ. ເພິ່ນ ເນາະ ພີ່ນ້ອງ ນັ່ງລອງນ້ຳກ່ອນເດີ ຂໍອະນຸຍາດເນາະ. ລອງ ລຸງໜວດລອງເລີຍພີ່ນ້ອງເອີຍ. ຮະ? ອໍ ຕ່ຳເດ້ ຕ່ຳເດ້ ຈະອີງເດ້. ອໍ ເອົາພະນັກ ຄົນເມົາເຫຼົ້າມາຫຍັງກໍຕົກໄປ. ແມ່ນບໍ່? ເປັນເຮືອນຊ້າງແລ້ວ ຊ້າງແບບ ແມ່ນ. ເອີ ຂໍສຽງຊື່ໆເດີ ໂຕໜຶ່ງໄວ້. ອໍ ມາຄັບ ຊື້ໄມ້ໃສ່ອີກ. ແມ່ນ. ໄມ້ບໍ່ພໍບາດນີ້? ບໍ່ພໍເລີຍ. ອໍ ຈະນີ້ກໍເອົາເລີຍ ໂອ້ ໂຕຄົດຕົວນັ້ນເລືອກມັນສຸປາດ ເຮັດໄມ້ 18 ອີກ. ນີ້ວ່າຊອຍ ຕຳຕົງນີ້ກໍບໍ່ໄດ້ເນາະ ມັນ ຕຳບໍ່ຢາກ ບໍ່ຊຽງບໍ່ຢາກ ຕຳ ໂອ້ ບໍ່ຄັກ ມັນບໍ່ໄດ້ເນາະ. ພໍດີ ນັ້ນ. ພີ່ນ້ອງ ລຸງໜວດປະເດີມເລີຍພີ່ນ້ອງເອີຍ ປະເດີມກ່ອນເນາະ. ແຕ່ວ່າ ຄືເວົ້າເນາະ ເພິ່ນ ຖ້າວ່າມັນຕ່ຳຊີ້ກໍບໍ່ໄຫວເນາະ ເພິ່ນ ທາງເພິ່ນກໍຊິເອົາພະນັກ ນ້ອງເຫັນບໍ່? ໂອ້ ບໍ່ເຫັນເນາະພີ່ນ້ອງ. ຕອນນີ້ລຸງໜວດນັ່ງຢູ່ ນັ່ງຢູ່ນີ້ແຫຼະພີ່ນ້ອງ ຢູ່ເຕັນມ້ານີ້ແຫຼະເນາະ. ນັ່ງ ໂອ້ ຄັກໆໆ ພີ່ນ້ອງເອີຍເນາະ ນັ່ງເບິ່ງບັນຍາກາດ ເຢັນເນາະ. ເອົາ ນີ້ແຫຼະພີ່ນ້ອງ. ຝັ່ງນີ້ຄືຊິພໍດີເນາະ ຝັ່ງນີ້ຄວາມສູງຄວາມຕ່ຳ ເພິ່ນຊິເອົາຂຶ້ນມາອີກເດ້ພີ່ນ້ອງເອີຍ. ນີ້ ເພິ່ນຊິເອົາໄມ້ພະນັກນະພີ່ນ້ອງ ເອົາໄມ້ພະນັກຂຶ້ນມາອີກຂັ້ນໜຶ່ງເນາະ ເພາະວ່າຕົວນີ້ມັນຕ່ຳພີ່ນ້ອງເອີຍ. ຈາກທີ່ວ່າອັນໂຕະນີ້ຂຶ້ນມາມັນຕ່ຳແລ້ວ ທາງຊ່າງເພິ່ນກໍນີ້ ເພິ່ນຂີດກໍຢູ່ນີ້ພີ່ນ້ອງ ເພິ່ນໝາຍໄວ້ເນາະ ໝ່ອງເຮົາພິງເຮົາອີງເນາະ. ໃສ່ ຢ້ຽມ. ເຂົ້າບໍ່? ເອົາກິນນີ້ບໍ່ ກິນໃສເພື່ອນ? ແລ້ວຮຽບຮ້ອຍເນາະ. ເນາະ ຫຼັງຈັກໜ້ອຍເນາະພີ່ນ້ອງ ເພາະວ່າຊ່າງເພິ່ນກຳລັງເຮັດວຽກເຮັດງານເນາະ. ຫຼັງຍົວໆເຍຍ ໆ ທີມງານອ້າຍມາສີ່ຄົນນີ້ໄວເນາະ ທີມງານມາສີ່ຄົນ. ກົດກໍຕາມກົດນັ້ນແຫຼະ ມັນຊິດີທຸກເສັ້ນມັນ. ອໍ ຖ້າຂຶ້ນແຜ່ນເຊລານີ້ກໍແລ້ວ ແລ້ວໝ່ອງນີ້ເນາະ. ໂອ້ ຕໍ່ແລ້ວຈາກນີ້ຕໍ່ແຕ່ລະຊ່າງເຂົ້າບານ. ອໍ ໂຕທີ່ວ່າເຂົາຍັງບໍ່ສຸດແມ່ນບໍ່? ອໍ ອັນນີ້ເນາະ. ອໍ ຕັດຕົວນີ້ແຫຼະ ຕັດນີ້ເລີຍ ອັນນີ້ແມ່ນບໍ່? ເອີ ບັງໄວ້ ດຶງເລີຍ. ອໍ ເນາະ ພີ່ນ້ອງ ແລ້ວຈາກຫັ້ນທາງຊ່າງເພິ່ນກໍຊິຂຶ້ນແຜ່ນພາເຊລາໝ່ອງນີ້ເດີພີ່ນ້ອງເດີ. ກະບໍ່ແມ່ນວ່າເພິ່ນປະໄວ້ຈັ່ງຊີ້ດອກ ເພິ່ນທັນໄດ້ເຂົ້າເນາະ ທັນໄດ້ສຸດກັບຕົວນີ້ເລີຍ ແມ່ນບໍ່ຊ່າງ? ອັນນີ້ກໍແມ່ນແລ້ວເນາະ. ຮະ? ໝົດພາເຊລາເລີຍ ໝົດເລີຍ ເບິດ ເບິດແລ້ວ. ເອົາເທົ່ານັ້ນເລີຍ. ອໍ ເອົາຕົວນີ້ກັບຕົວນັ້ນໃຫ້ສຸດກັນ ອັດໄປເລີຍບໍ່? ເອີ ອັດໝົດເລີຍ ແຖວນັ້ນ. ວ່າງ່າຍ ຕົວນີ້ບໍ່ພໍແລ້ວກໍ ພໍແລ້ວ ແຖວຂ້າງໃນເລີຍເນາະ. ໂດຍ ຢ່າງໜ້ອຍເຮົາກໍອັດຕົວນີ້ຍັງໄຄເນາະ. ໄວເນາະ. ອໍ ວານນີ້ຍັງ ມາວານນີ້ ເຈົ້ານອນຢູ່ພີ້ບໍ່? ຮະ? ທ່ຽວ ທ່ຽວ ທ່ຽວເອົາ ທ່ຽວເອົາ ຍັງໄວເນາະ. ທີມງານອ້າຍມາສີ່ຄົນ ມີແຕ່ປູແປະ ທີມງານເພິ່ນ. ໂອ້ ມີຕຽງອີກບັດນີ້ເນາະ. ໂອ້ຍ ຄັກອີ່ຫຼີນີ້. ຕຽງນີ້ເພິ່ນເຮັດ ອັນນີ້ເຈົ້າເຮັດວານນີ້ບໍ່ ເຮັດມື້ເຊົ້ານີ້? ວານ ເຮັດມື້ວານແມ່ນບໍ່? ຜູ້ເພິ່ນ ນະ ອັນນີ້ອອກແບບງາມເນາະ. ແຕ່ວ່າເພິ່ນຊິ ທາງຊ່າງເພິ່ນຊິຂຶ້ນໄມ້ພະນັກນີ້ເນາະ ຂຶ້ນທີ່ວ່າໝ່ອງນັ້ນມັນ ໄດ້ບໍ່? ຂຶ້ນໄມ້ພະນັກອີກບໍ່? ແມ່ນ ເພາະວ່າມັນຕ່ຳເດ້. ເອົາມືອັນນັ້ນໄວ້ ແມ່ນ ພໍໄດ້ອີງເນາະ ເພາະວ່າມັນຕ່ຳນີ້ ທີ່ເຮົານັ່ງມັນງືບ ຫງາຍຕຸ້ຍຢູ່ເດ້. ເນາະພີ່ນ້ອງ ນີ້ກະທາງຊ່າງເພິ່ນແລ້ວຈາກຂ້າງນອກ ເພິ່ນກໍຊິມາອັດນີ້ພີ່ນ້ອງ ອັດອັນນີ້ລະ ໝ່ອງທີ່ວ່າຍັງບໍ່ເຖິງເນາະນີ້ ກໍຊິຂຶ້ນໄປ ແຕ່ຕອນນີ້ກໍຍັງ ຄືໃນໃຈຊິເອົາສີເສີຍມາ. ອັນໄມ້ຕົວນີ້ນີ້ ເຈົ້າວ່າມັນບໍ່ພໍແມ່ນບໍ່? ອໍ ໃຫ້ທາງບ່າວຊຽງຊື້ມາອີກ. ໂອ້ ບັນໄດນັ້ນກໍບໍ່ພໍ. ຕາແປະ ຕາແປະ ເອົາເລີຍ ເອົານັ້ນ ມີສາມໂຕ. ຮະ? ມີສາມໂຕ ໂຕນີ້ກໍລົງບັນໄດເລີຍ ເອົາລົງມັນໃສ່ລູກຕິ່ງເລີຍ ລົງນັ້ນຈັບ. ອໍ ຍັງ ນັ້ນກໍຍັງອີກ. ແມ່ນ ຍັງບໍ່ມີ. ອັນທັງເບິດທັງມວນໄມ້ນີ້ຍັງຂາດຈັກເສັ້ນນີ້? ໃສ່ເລີຍ ມີສອງ ສາມ ຫ້າເສັ້ນ. ໄມ້ຂາດອີກ 5 ເສັ້ນເນາະ ໄມ້ໜ້າ 10 ແມ່ນບໍ່? ເອົາໄວ້ເລີຍ ຜ່ານມາໄມ້ 18. ອໍ ໄມ້ 18 15 ໂຕ. ບັດມື້ນັ້ນແຫຼະ ອ້າຍຂາດບໍ່ໄດ້ມາເລີຍ ເມືອງກາດອງ. ອໍ ມາລົງ 10 ໂຕ ເນາະ. ເອົາໄລ່ ເຫຼືອຂາດອີກຫ້າໂຕເນາະ ໄມ້ໜ້າ ໄມ້ 18 ທຳມະດາເນາະ. ເພາະວ່າມື້ນັ້ນລຸງໜວດມາຢູ່ ແຕ່ວ່າກະຄືວ່າມີທາງຊ່າງຢູ່ ກະຈັກຊິຖາມທາງໃຜເນາະ ຜູ້ ເຈົ້າຂອງເຮືອນເພິ່ນກໍຖາມກໍບໍ່ຄ່ອຍຮູ້ບາງຢ່າງກະ ເພິ່ນກໍຮູ້ເປັນບາງຢ່າງ ບາງຢ່າງເພິ່ນກໍບໍ່ຮູ້ຄືວ່າເນາະ ໃສ່ໝ່ອງທີ່ຕອກຝາ ແຜ່ນເຊລາເນາະ. ສະຫຼຸບແລ້ວກໍຄືໄມ້ທີ່ເຮັດນີ້ຍັງເຫຼືອ 50 ເດີພີ່ນ້ອງເດີ ເພິ່ນຖາມບໍ່ຊຽງ. ເດີ ຮະ ເຂົ້າແລ້ວ ຍັງບໍ່ໄດ້ກິນ. ມື້ນີ້ຄືໄດ້ໃສ່ສິ້ນງາມແທ້ມື້ນີ້ເຮີ. ໂອ້ ຮະ ຊັກເຄື່ອງ ຊັກເຄື່ອງ. ໂດຍ ໄດ້ສິ້ນຕ່ຳເອງບໍ່ ສິ້ນນີ້ ສິ້ນຕ່ຳເອງບໍ່ ມື້ນີ້ຄືໄດ້ສິ້ນງາມຫວາ? ຮະ ເອົາແນວລົງກ່ອນຊະ ພີ່ນ້ອງ. ບໍ່ໄດ້ຍິນ ບໍ່ໄດ້ເລີຍແຫຼະ. ຖາມວ່າຄືໄດ້ສິ້ນງາມແທ້ ມື້ນີ້ສິ້ນຕ່ຳເອງບໍ່ວະ? ບໍ່ ຊື້ ຊື້. ອໍ ເປັນໃດ ຄັກບໍ່ ງາມບໍ່ ໄມ້ພະນັກ? ງາມ ງາມ. ໂດຍ ລະວັງຫງາຍທ້ອງລົງພຸ້ນເດີ. ບໍ່ ຫງາຍທ້ອງປັງງາງຕິ ຫງາຍທ້ອງປັງງາງ ພໍໜັກເດ້. ອັນນັ້ນເຮັດ ອັນນັ້ນ ເພິ່ນເອີ້ນຫຍັງນະນີ້? ບໍ່ ທາງຊ່າງເພິ່ນເອີ້ນຫຍັງ? ແປ້ນມ້າບໍ່? ໂຕະມ້າບໍ່? ບໍ່ຮູ້ກັນແລ້ວ ບໍ່ຮູ້ຕິ ມີແຕ່ວ່າເຮັດໃຫ້ງາມພໍເນາະ. ນີ້ຄັກບໍ່ບາດນີ້? ຄັກ ໝ່ອງນັ່ງ ໝ່ອງນັ່ງແບບກິນລົມຊົມວິວ ນັ່ງຫຼິ້ນນັ່ງຫຍັງເນາະ. ງາມ ຫາກເຮັດສຸດແຕ່ຫັ້ນແມ່ນບໍ່? ເຮັດສ່ຳນັ້ນແຫຼະເນາະ ເຮັດມາສຸດເລີຍກໍບໍ່ງາມອີກ. ງາມບໍ່? ໂດຍ ມີສຸກມີສີທາແລ້ວບໍ່? ຍັງ ຍັງ ໂດຍ ເຫັນວ່າເພິ່ນວ່າມີແບບ ຄິດວ່າຊິມັກສີຫຍັງ? ຍັງບໍ່ຮູ້. ເອົາແບບສີວ່າໃຫ້ມັນເໝາະສົມ ໃຫ້ມັນມາຕັດກັບສີແຜ່ນເຊລາເນາະ ວ່າມັນ ເຈົ້າຊິເອົາສີຫຍັງມັນຈັ່ງຊິຕັດກັນນະນະ? ບໍ່ຮູ້ ມີແຕ່ບໍ່ຮູ້. ໂດຍ ເອົາລົງຕາລາງຊິບໍ່ເນາະ? ສີ ສີບໍ່ຮູ້ບໍ່ມີ. ສີບໍ່ຮູ້ບໍ່ມີເນາະ. ຄົນເຮົາມັນຕ້ອງມີສີຫຼັກໆໃນຂອງໃນຕົວເອງບາງຢ່າງ. ໄດ້ ສີໄດ້ ສີງາມບໍ່ງາມ ເອົາໝົດ. ສີ ຮະ? ໃຫ້ທາງທີມງານເລືອກ ເລືອກໃຫ້ບໍ່? ໂດຍ ໃຫ້ ຢ້ານບໍ່ຖືກໃຈ. ບໍ່ຖືກໃຈ ສີໃດສີງາມບໍ່ງາມ ຂ້ອຍກໍງາມຄືກັນ. ເນາະ ກໍເປັນຕັດ ໃຫ້ທາງທີມງານເປັນຄົນຕັດສິນໃຈເລືອກເນາະ. ເຮືອນໃກ້ຊິແລ້ວແລ້ວ ມັນພູມໃຈບໍ່? ໂດຍ ພູມໃຈແຮງບໍ່? ເນາະ ເພາະວ່າມີແຕ່ຖ້າຫາມື້ຫາວັນຂຶ້ນເດ້ເນາະ ບ້ານເນາະ. ໂດຍ ເພາະວ່າມັນກໍຍັງເຫຼືອບໍ່ຫຼາຍເດ້ພີ່ນ້ອງເອີຍ. ຖ້າວ່າ ຍັງຢູ່ ຍັງບັນດອກບັນໄດນີ້ຍັງຢູ່ນີ້ ບັນໄດກໍທັນໄດ້ແລ້ວເນາະ. ບັນໄດກໍປະມານມື້ໜຶ່ງເພິ່ນເຮັດພີ່ນ້ອງເອີຍ. ຖ້າວ່າຂອງຄົບຮຽບຮ້ອຍເນາະ. ເພາະວ່າທາງອ້າຍຊ່າງເພິ່ນວ່າໄມ້ບັນໄດນີ້ກໍຍັງຂາດບໍ່ອ້າຍຊ່າງ? ແມ່ນ ເພິ່ນວ່າໄມ້ທັງເບິດທັງໝົດ ໄມ້ນີ້ຍັງຂາດໄມ້ 48 ອີກຫ້າເສັ້ນເພິ່ນວ່າ. ນີ້ໄມ້ 50 ໄດ້ຊອຍເອົາໝົດ. ແມ່ນ. ໂອ້ ຊອຍ ຈະຊອຍເອົາບໍ່? ຊອຍເອົາ. ໄອ້ນີ້ໄມ້ທີ່ຊິເຮັດບັນໄດຍັງຂາດຈັກໂຕນ? ສາມ ສາມ. ສ່ວນຕົວນີ້ເດ້ ມັນຈະລົງ ເອົາ ມັນເຫຼືອໄມ້ຫຍັງແດ່? ບໍ່ມີແນວເຫຼືອເລີຍ. ບໍ່ ໄອ້ຊິເຮັດນີ້ນະ ມັນເປັນໄມ້ໜາ 48 ໄມ້ 48. ແມ່ນ ສ່ຳນີ້ ແຕ່ໂຕທີ່ເຮົາຊິເຮັດຂັ້ນນະເດ້. ມີແລ້ວເດ້ ມີ ແລ້ວ. ອໍ ຄືເຫຼືອໄມ້ 48 ເນາະ. ຄືສະຫຼຸບແລ້ວກໍເຫຼືອແຕ່ໄມ້ 48 ເຮັດໄມ້ ເຮັດຂັ້ນຫົວກະໄດລົງໄປເນາະ ເຮັດ ເອີ້ນວ່າຮາວເນາະ ຮາວຫົວກະໄດພີ່ນ້ອງເອີຍ. ແລ້ວກໍກັບຮາວໄມ້ພະນັກ ໂຕທີ່ໂຕະເພິ່ນ ອ້າຍຊ່າງເພິ່ນເຮັດຫັ້ນເດ້ ເນາະ. ເພາະວ່າເພິ່ນເອົາໄມ້ໜາຫຍັງ ໜາ 10 ເພິ່ນມາປາດເອົາແມ່ນບໍ່? ໜາ 10 ເລີຍປາດ ໄປຊ່ອຍມາ ຄົດນັ້ນເລີຍ. ເພາະວ່າເອົາໄວ້ກໍບໍ່ໄດ້ໃຊ້ຕົວອື່ນເນາະ ມັນເຫຼືອ. ນ້ອງນ້ຳໄປລອງເບິ່ງ ນັ່ງເບິ່ງແປ້ນໄປ ວ່າມັນງາມ ມັກແບບໃດ. ນັ່ງສະພາບອີງໄດ້ຫງາຍຕຶ້ມປັງງ່າງລົງ ໂອ້ຍ ນອນເອົາກ່ອນ. ພີ່ນ້ອງເນາະ ໃຫ້ເພິ່ນ ເພາະວ່າລຸງໜວດກໍເຈີມໄປແລ້ວລະພີ່ນ້ອງເອີຍ ເຈີມນັ່ງກ່ອນເພິ່ນນັ້ນແຫຼະເນາະ ຫຼືວ່າເພິ່ນກໍອາດຊິເຈີມເດີ ຫຼືວ່າຈັ່ງໃດເນາະ. ເບິ່ງຍິ້ມງາມເດີບາດນີ້ເດີ ລຸງໜວດຊິຖ່າຍຮູບເດີບາດນີ້ເດີ ໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງນີ້ ວ່າໄກເພິ່ນເນາະ. ເຮີ້ຍ ໂຕນີ້ຍັງບໍ່ໄດ້ໃສ່ບໍ່? ຄັນຂ້ອຍຊິຢູ່ແຈນີ້ຂ້ອຍ ແມ່ນບໍ່? ຢູ່ແຈນີ້ ສະບາຍ ນອນເລີຍ ສະບາຍເນາະ. ເອີຍ ລົມບໍ່ເຂົ້າ ບໍ່ດັງກໍໄດ້. ອ້າວ ລົມເຂົ້າ ລົມພັດຢູ່ໜ້າເລີຍ. ຂ້ອຍຊິຢູ່ສະໄຕນີ້ຂ້ອຍ. ແມ່ນ. ປະມານນີ້ພີ່ນ້ອງ. ລຸງໜວດມັກຢູ່ແບບໂລ່ງໆນະ ເພາະວ່າມັນໄດ້ເທິງເດ້. ຄັນເພິ່ນເຮັດຮາວຂຶ້ນທາງນັ້ນ ຄັນວ່າເຈົ້າອີງທາງນັ້ນ ເຈົ້າບັດດຽວບໍ່ເຫັນທາງ ບໍ່ເຫັນຄົນ. ເອີ ນີ້ ອຽງນີ້ກໍເຫັນ ນີ້ເນາະ ຍິ້ມເປີ້ຍອີກ ເອີຍ ເພິ່ນນະ ຂ້ອຍແນວນີ້ແຫຼະຂ້ອຍນີ້ ເນາະ ໄມ້ພະນັກກໍຢູ່ປະມານນີ້ເນາະ ເພາະວ່າຕ່ຳຫຼາຍກໍຫງາຍເງືອບຕຶ້ມລົງ. ມື້ນີ້ບໍ່ໄດ້ໄປທາງໃດມື້ນີ້ເນາະ? ໂດຍ ຢູ່ເຮືອນ ຫາຫົດນ້ຳຍານາງບໍ່? ອັນ ຫົດນ້ຳຍານາງ ຕົວຕາຍແລ້ວຈ້າ. ຍັງຢູ່ເນາະ ຍັງບໍ່? ຍັງ. ຕາຍ. ຄືວ່າບໍ່ທຸດ ບໍ່ທຸດຢູ່ບາດນີ້ ບໍ່ຖືກ ບໍ່ຖືກ ທາງໃດ? ເອົາຊະເນາະ. ເອົາເນາະ ກະລຸງໜວດກະຊິບໍ່ລົບກວນເນາະ ໜວດກະຊິໄດ້ຂໍລ່ຳລາເລີຍເນາະ ໃຫ້ທາງນ້ອງນ້ຳເພິ່ນລ່ຳລາພໍ່ແມ່ພີ່ນ້ອງ FC ເລີຍເນາະ. ສະບາຍດີ. ໂດຍ ໂດຍ ເນາະພີ່ນ້ອງ ນີ້ກະເພິ່ນພາເພິ່ນໄປເຂົ້າມື້ນີ້ພີ່ນ້ອງເອີຍເນາະ. ອ່ະ ດຽວ ແລ້ວກໍໄປປ້າກັນເດີຊ່າງເດີ ດຽວພຸ້ນລະ ຊ່ວງບ່າຍໆ ດຽວມາອີກລອບ. ດຽວບໍ່ ລົງ ເກືອບລົງມາເປັນບັນໄດເລື່ອນນະ ເຈົ້ານີ້ກໍໄດ້. ເອົາເນາະ ພີ່ນ້ອງ ກະສຳລັບຄລິບນີ້ ລຸງໜວດກະຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງ FC ເນາະ ເພາະວ່າໄດ້ມາອັບເດດໃຫ້ທາງພີ່ນ້ອງໄດ້ເບິ່ງແລ້ວເນາະ ວ່າເຖິງຂັ້ນໃດແລ້ວເນາະ. ເຊິ່ງວ່າຊ່າງເພິ່ນກໍຍັງວ່າໄມ້ 48 ເນາະ ຂາດອີກ 4-5 ເຊັນນະ ເພິ່ນວ່າປະມານ 4 ເຊັນຫຼື 5 ເຊັນແຫຼະພີ່ນ້ອງ 5 ເຊັນແຫຼະ ເອົາຫຼັກໆນະ ຂາດ ເພິ່ນຊິເຮັດໝ່ອງທີ່ວ່າໄວ້ພະນັກ ໝ່ອງທີ່ວ່າເຮັດຕົວມ້າ ແລ້ວກະເຮັດພະນັກພວກກະໄດລົງມາອີກເນາະພີ່ນ້ອງເນາະ ກໍຍັງຂາດສ່ວນນີ້ເນາະພີ່ນ້ອງ. ແລ້ວຈາກນີ້ເພິ່ນກໍຊິໃສ່ທັງຕໍ່ທີ່ວ່າຫ້ອງຂ້າງໃນພີ່ນ້ອງ ທີ່ວ່າມັນໂບໆນະເນາະ ເພິ່ນກໍຊິຕໍ່ຂຶ້ນໃຫ້ສຸດເລີຍພີ່ນ້ອງ ຈົນກວ່າຊິເບິດໄມ້ເດີນສະຫຼານະເນາະ ວ່າໄດ້ສ່ຳໃດກັນເນາະ. ກໍມີແຕ່ສຳລັບຄລິບນີ້ ລຸງໜວດກໍຊິໄດ້ຂໍລ່ຳລາເນາະ ກໍໃຫ້ພໍ່ແມ່ພີ່ນ້ອງ FC ຝາກກົດໄລ ກົດແຊ ກົດເປັນກຳລັງໃຈໃຫ້ກັບທາງໜວດເດີ ເພາະວ່າລຸງໜວດກໍຈະມີກຳລັງໃຈຖ່າຍຄລິບ ລົງຄລິບໃໝ່ໆເນາະ ໃຫ້ພໍ່ແມ່ພີ່ນ້ອງ FC ດີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ກໍສະບາຍດີ ບາຍບາຍ.